ເນາະພີ່ນ້ອງ. ຕອນນີ້ເຮືອນພໍ່ຕູ້ໂຈ້ຍເພິ່ນກຳລັງໄດ້ໄປແລ້ວປະມານ 30 ເປີເຊັນເນາະພີ່ນ້ອງເນາະ. ທາງຊ່າງເພິ່ນກໍນີ້ແຫຼະ ບໍ່ສົມບູນ ມື້ນີ້ເພິ່ນເທຄານເນາະພີ່ນ້ອງເນາະ. ໂອ້ ທາງອ້າຍເພິ່ນກໍແບບວ່າຂົນດິນເຂົ້າມາເນາະພີ່ນ້ອງ ເພາະວ່າຖ້າວ່າຊິຈ້າງຄົນຈົກມາມັນແພງ ເພິ່ນກໍເລີຍຈ້າງລົດອີແຕນຂົນມາເນາະພີ່ນ້ອງ ຫ້ອງລະລ້ານເນາະພີ່ນ້ອງເນາະ. ນີ້ແຫຼະ ໄດ້ປະມານນີ້ແຫຼະເນາະພີ່ນ້ອງເນາະ. ຕອນນີ້ເພິ່ນກຳລັງເຮັດຢູ່ເນາະ ທາງຊ່າງພີ່ນ້ອງ. ດຽວເຂົ້າໄປເບິ່ງກັນເລີຍເນາະພີ່ນ້ອງ. ສະບາຍດີ ແລະ ສະຫວັດດີ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນ ອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາມື້ນີ້ກໍມາຢູ່ບ້ານພໍ່ຕູ້ໂຈ້ຍເພິ່ນເນາະພີ່ນ້ອງເນາະ. ກ່ອນຈະເຂົ້າໄປຫາທາງນ້ອງອາເບີຍ ກໍເລີຍມາແວ່ທາງບ້ານພໍ່ຕູ້ເພິ່ນກ່ອນເນາະ ເພາະວ່າຫາກະເດີນທາງມາຮອດຫັ້ນແຫຼະເນາະພີ່ນ້ອງເນາະ. ກໍອອກຈາກບ້ານມາກໍ ໂອ້ ຕັ້ງແຕ່ 8 ໂມງພຸ້ນແຫຼະເນາະພີ່ນ້ອງເນາະ 8 ໂມງກວ່າໆ ຕອນນີ້ກໍປະມານ 11 ໂມງແລ້ວເນາະພີ່ນ້ອງເນາະ. ໃຊ້ເວລາໄປກໍຄ່ອນຂ້າງຫຼາຍຊົ່ວໂມງພໍສົມຄວນເນາະ ເພາະວ່າເນື່ອງຈາກມັນໄກນັ້ນແຫຼະພີ່ນ້ອງເນາະ. ກໍບ່າວແອນກໍຈະດົນໆມາເທື່ອໜຶ່ງເນາະພີ່ນ້ອງ ເນື່ອງຈາກວ່າຄ່າໃຊ້ຈ່າຍມັນຫຼາຍເນາະພີ່ນ້ອງ ມາທຸກມື້ບໍ່ໄດ້ນີ້ແຫຼະ ການເດີນທາງມັນໄກ. ຖ້າວ່າໃກ້ໆນີ້ກໍອາດຈະມາທຸກມື້ເນາະ. ເຊິ່ງມາຕອນນີ້ກໍ ໂອ້ ເຮືອນພໍ່ຕູ້ໂຈ້ຍເພິ່ນກໍຫຼາຍໆເຕີບແລ້ວພີ່ນ້ອງເອີຍ ໄວແຮງອີ່ຫຼີເນາະ. ອໍ ໂທ້ ຄັນແມ່ນບ່າວແອນມາອີກເທື່ອໜ້ານີ້ ໜ້າຊິແລ້ວພຸ້ນແຫຼະເນາະພີ່ນ້ອງເນາະ. ສ່ວນແມ່ນວ່າທາງນ້ອງອາເບີຍກໍເຮັດກະຕ້ອບກະແຕັບແລ້ວ ຄືວ່າມຸງແລ້ວເນາະພີ່ນ້ອງເນາະ ຄືວ່າເພິ່ນຊິໃຊ້ຜ້າບໍ່. ເຊິ່ງແມ່ນວ່າບ່າວແອນໄປມື້ນີ້ກໍນີ້ແຫຼະ ທີແລກໆວ່ານີ້ແຫຼະ ມາວ່າຈະໄປຊື້ຜ້າກະແຕະໃຫ້ທາງນ້ອງອາເບີຍເພິ່ນ ແຕ່ວ່າເພິ່ນນະຊື້ແລ້ວ ຊຸມບ່າວພອນຊື້ແລ້ວເນາະພີ່ນ້ອງ. ແລ້ວຫຼັງຈາກນັ້ນບ່າວແອນກໍມີແຕ່ວ່າຊິໄປເກາະ ເກາະອອກກະເທີດທາງໜ້າ ມັນຄືເຮືອນພໍ່ຕູ້ເພິ່ນຫັ້ນແຫຼະເນາະພີ່ນ້ອງ ໃຫ້ມັນມີບ່ອນດັງຟົງດັງໄຟ ເພາະວ່າເອົາເງິນຜູ້ໃຫຍ່ເພິ່ນມາກະແຕ່ດົນໆເຕີບແລ້ວເນາະພີ່ນ້ອງເນາະ ຢ້ານເພິ່ນຄອງຄືກັນ. ຈັກໜ້ອຍເພິ່ນວ່າງຽບໄປເລີຍແທ້ ກໍເລີຍນີ້ແຫຼະ ຈະເອົາມາສົມທົບກັບທາງບ່າວພອນເພິ່ນຫັ້ນແຫຼະພີ່ນ້ອງເນາະ. ກໍໂອເຄພີ່ນ້ອງ ບໍ່ເປັນການຊັກຊ້າເສຍເວລາ ກໍຈະໄດ້ເຂົ້າໄປຫາທາງພໍ່ຕູ້ໂຈ້ຍເພິ່ນກ່ອນເນາະ. ໄປຖາມຂ່າວຖາມຄາວວ່າຫຼິ້ນບຸນບັ້ງໄຟມ່ວນບໍ່ ຫຼືວ່າຈັ່ງໃດຫັ້ນແຫຼະພີ່ນ້ອງເນາະ. ກະຊັ້ນກະເຂົ້າໄປເລີຍເນາະພີ່ນ້ອງເນາະ. ເນາະພີ່ນ້ອງ ປາໂທ້ ໄວອີ່ຫຼີນີ້ ມາບັດນີ້ຈົນຮອດພີ້ແຫຼະ. ໂອ້ ມາເທື່ອໜ້ານີ້ຢ້ານແລ້ວຢູ່ ຄັນບ່າວແອນມາເທື່ອໜ້ານີ້ ເພາະວ່າດົນໆມາເທື່ອໜຶ່ງ ບໍ່ໄດ້ມາເລີຍໆ. ໂອ້ ເນາະພີ່ນ້ອງ ດຽວໄປຖາມອ້າຍຊ່າງເພິ່ນກ່ອນພີ້. ນີ້ເດ້ ສະບາຍດີເດີອ້າຍ. ໂອ້ ໄວອີ່ຫຼີເນາະ ໄວ ໄວເຕີບໄດ໋ນີ້. ເປັນຈັ່ງໃດ ມ່ວນບໍ່ ຫຼິ້ນບຸນບັ້ງໄຟ? ກໍມ່ວນນັ້ນແຫຼະ. ໂອ້ ບັ້ງໄຟຫຼາຍບໍ່? ມີລຳວົງບໍ່? ລຳວົງໃຫຍ່ ໜຸ່ມຜູ້ໄທ ໜຸ່ມຜູ້ໄທບໍ່ມາລົງ? ໂອ້ ໜຸ່ມຜູ້ໄທໃຫຍ່ເຕີບໄດ໋. ເພິ່ນລົງໃສ ລົງໃນວັດເລີຍບໍ່ ຫຼືໂຮງຮຽນ? ຢູ່ໂຮງຮຽນ. ໜຸ່ມຜູ້ໄທຖືວ່າໃຫຍ່ເຕີບ ເພິ່ນມັກມາລົງແຖວນີ້ເນາະ. ດິນອັນນີ້ ໃຜເອົາເຂົ້າມາໃຫ້ນີ້? ຈ້າງເພິ່ນຂຸດເອົາ. ເພິ່ນຈ້າງເທົ່າໃດນີ້ນະ? ຫ້ອງລະລ້ານ. ຫ້ອງລະລ້ານ. ຄັນວ່າອັນເອົາລົດໃຫຍ່ມາ ເພິ່ນຢາກໄດ້ເທົ່າໃດກໍອັນນີ້ນະ? 4 ລ້ານບໍ່? ໂອ້ ແພງເກີນໄປເນາະ. ເຮືອນນ້ອຍໆໜຶ່ງເນາະພີ່ນ້ອງ ນີ້ຢາກໄດ້ 4 ລ້ານ. ສອງຫ້ອງ 4 ລ້ານ. ສອງຫ້ອງ 4 ລ້ານ ມັນແພງໂພດ. ຈ້າງລົດໄຖເຂົາ. ແພງເກີນ ແພງເກີນໄປເນາະ. ຄັນແມ່ນຕັກໃຫ້ລົດໃຫຍ່ຈັກລົດ ຮອດບໍ່ ສີ່ລົດອັນນີ້? ບໍ່ຮອດເນາະ. ນະ ສອງສາມລົດກໍພໍເນາະ. ນີ້ເດ້ເນາະ ທາງຊ່າງເພິ່ນກະ ອັນນີ້ແມ່ນຖ້າແຕ່ດິນຊື່ໆເນາະ ອັນນີ້ ຖ້າແມ່ນດິນແລ້ວນີ້ ຄືຊິແມ່ນຖົມໄວ້ເລີຍເນາະ. ອໍ ເທພື້ນເລີຍເນາະ. ຈັກຄົນສ້າງອັນນີ້ນະ? ຄືຫຼາຍຄົນເຕີບ ຫ້າຄົນ ຫ້າຄົນເນາະ. ຊ່ອຍກັນຈັ່ງໄວເນາະ. ມາມື້ນະເຂດຄານນີ້ ທຸບອອກບໍ່ນີ້ນະ? ຖືກລົດ ລົດໄຖ ຖອຍເຂົາ ມັນບໍ່ວິດນະ. ແລ້ວຊິເທໃໝ່ບັດນີ້. ນີ້ເນາະພີ່ນ້ອງ ເພິ່ນເອົາຄົນເອົາ ເພິ່ນວ່າ ມັນແພງໂພດ 4 ລ້ານເນາະພີ່ນ້ອງ. ເພາະວ່າຫ້ອງມັນກໍບໍ່ໄດ້ໃຫຍ່ປານໃດ 4 ລ້ານ. ປາດໂທ້ ເພື່ອຈະໄດ້ເງິນ 4 ລ້ານ ບໍ່ແມ່ນງ່າຍໆໄດ໋. ໂອ້ ນີ້ແຫຼະ ດຽວໄປຖາມພໍ່ຕູ້ໂຈຍເພິ່ນກ່ອນ ເລັກໆນ້ອຍໆເນາະພີ່ນ້ອງ ກ່ອນຈະໄປຫາທາງນ້ອງອາເບີຍເພິ່ນ. ນີ້ແຫຼະ ໂອ້ ໂອ້ ເລີ່ມເທຄານເບິດເລີຍໄດ໋. ນີ້ເນາະນ້ອງ ໂອ້ ຊ່າງນີ້ຄືວ່າຕົກຂີ້ຕົມມື້ນະ ຊ່າງກໍຕົກແຕ່ໂຕເລີຍບໍ່? ຄືເຫັນຕົກຂີ້ຕົມຢູ່ມື້ນະ. ໂດນຫຼິ້ນເທື່ອໜຶ່ງເນາະພີ່ນ້ອງ ຫຼິ້ນໃຫ້ມັນຄຸ້ນບຸນບັ້ງໄຟກໍໄດ້. ນີ້ເດ້ ພໍ່ຕູ້ໂຈຍກໍໄດ້. ສະບາຍດີເດີພໍ່ຕູ້. ສະບາຍດີ. ໂອ້ ບໍ່ເຫັນຕູ້ໂຈຍຫຼາຍມື້ແລ້ວນີ້ເນາະ. ໂອ້ຍ ອາທິດລະຈັກ ຮອດແລ້ວອາທິດເນາະ. ທິດແລ້ວວ່າຊິມາ ວ່າບຸນກໍບໍ່ມາ. ມາໃກ້ແລ້ວ ບຸນບໍ່ເຖິງ. ມັນໄກ ມັນໄກ. ມາຮອດແລ້ວມັນຍັງບໍ່ມາ. ຮອດແລ້ວ ຮອດດົງເຫັນພຸ້ນ. ຮອດໜອງບຸນທະວີກໍແລ່ນຂຶ້ນມາພີ້ກໍຮອດ 40 ກວ່າກິໂລພຸ້ນ. ກໍຮອດ 50 ພຸ້ນ. ເພິ່ນແລ້ວແລ້ວເຮືອນເພິ່ນເນາະ. ອໍ ກຳລັງຕັ້ງເສົາ ກຳລັງຕັ້ງເສົາຄືກັນເພິ່ນກໍໄດ້. ຕັ້ງເມືອແລ້ວ. ນ້ອງບໍ່ແອນຍັງບໍ່ໄດ້ ແມ່ນແຫຼະ ກໍ່ແອວຍັງບໍ່ຈັກ ຍັງບໍ່ໄດ້ເທຄານຊ້ຳ. ກາຍມາລືມດຽວເບິ່ງ ແລ່ນໄວໂພດກາຍ. ຂ້ອຍແນມຢູ່. ເພິ່ນແປະທາງກໍເພື່ອ ແມ່ນ ໄປຫົນທາງເລີຍ. ອໍ ດີໃຈນຳ ແລ້ວກໍແລ້ວເນາະ. ແມ່ນແຫຼະ ຂ້ອຍເຮັດນີ້ແຫຼະເນາະ. ເປັນຈັ່ງໃດ ມ່ວນບໍ່ບຸນບັ້ງໄຟມື້ນະ? ໂອ້ ມ່ວນແຫຼະ. ລູກຕົວ ຖ້າບໍ່ເຫັນມາ ພາຍກີຕາເປີດ ໄປໃຕ້ ທາງເໜືອ ທາງກີຕາ ທາງຫຍັງ ຕ່ອຍກີຕາພ້ອມບໍ່ມື້ນະຫະ? ຕ່ອຍກີຕາກັບພວກພໍ່ບ້ານເຂົານັ້ນແຫຼະ. ໃຜເປັນມືກີຕາບັດນີ້? ຕ່ອຍເອງນີ້ແຫຼະ. ໃຜເປັນມືອັນພິນ? ຕ່ອຍເອງນີ້. ໂອ້ ປະຢູ່ເອົາຕົວນີ້ ປະຢູ່ເອົາຕົວນັ້ນ. ອໍ ປະຕູ ໃຜເປັນນັກຮ້ອງບັດນີ້? ນັກຮ້ອງບໍ່ມີ. ໃຜເປັນອັນຜູ້ຕ່ອຍແງ່ໆໆນະຫະ? ບໍ່ໄດ້ຊື້ໄປ. ບໍ່ໄດ້ຊື້. ອໍ ຢ່າວ່າ ສະແດງວ່າໃນງານນັ້ນ ພໍ່ຕູ້ເປັນຕົວຕຶງເລີຍຊະ. ມື້ນະ ໄປແລ້ວກໍພໍຫຼິ້ນແຕ່ກາງເວັນນະ ແລ້ວກາງຄືນກໍພໍຫຼິ້ນຊົ່ວຄາວ ພໍເມືອ. ກາງຄືນກໍໄປຢູ່ເນາະ. ໄປຊົ່ວຄາວ. ມັນຈະຄຶ້ມແດ່ໄດ໋ມື້ນັ້ນເນາະ. ບໍ່ແດດປານໃດມື້ນັ້ນນະ. ຄືຝົນຊິຕົກນີ້ແຫຼະ. ຄັນແດດແບບນີ້ນະ ໂອ້ຍ ເຈົ້າເຫື່ອຍ້ອຍ ພາຍສອງສາມຢ່າງ. ໂອ້ ເຂົາເບິ່ງແລ້ວເນາະ. ໂອ້ ເຂົາວ່າຕູ້ນີ້ເຮັດແລ້ວ ເຂົາວ່າແລ້ວເນາະ. ແຕ່ເກົ່າກໍເຄີຍໄປຢູ່ບໍ່ ອັນ ພາຍກີຕາ ພາຍ ບໍ່ໄດ້ໄປແລ້ວ ໄປຫາຊິໃຫ້ໝູ່ມ່ວນໝູ່ຫຍັງຄືແຕ່ເກົ່າ. ມັນບໍ່ມີແລ້ວ ບໍ່ຫັ້ນບໍ່ມີແລ້ວ. ແຕ່ເກົ່າບໍ່ໄດ້ໄປເນາະ ບໍ່ໄດ້ນຸ່ງເນາະ. ຕາກໍບອດເນາະ. ໄປ ໄອ້ຕາຫູຫົວຢາກມ່ວນຊວນເລີຍຄົນເນາະ. ແມ່ນແຫຼະ. ຕາຍເພິ່ນຈົນມານຳບັດນີ້. ບໍ່ຕາຍຈົນບໍ່ໄດ້ມ່ວນຫຼືວ່າ ແນວມັນແລ້ວນະ ປະຕູເອີຍ. ບ່າວໄຊພົນກໍໄປຫຼິ້ນບໍ່ມື້ນັ້ນກໍໄດ້? ຫຼິ້ນ ເຂົາກໍຄືນ ເຂົາກໍໄປຫຼິ້ນ. ໃນບ້ານນີ້ເຂົາຫຼິ້ນ ໃນບ້ານເຂົາຫຼິ້ນນະ. ກິນດອງອອງວັນກະຄົບແລ້ວ ກິນດອງກະຍັງເຂົາເຮັດຢູ່ຫັ້ນ. ຈົນບໍ່ມີກະດູກຄວາຍ ຈົນໝົດກະດູກ ຈັ່ງຊິເມືອ. ກິນໃຫ້ມັນເບິດເນາະ. ກິນໃຫ້ມັນເບິດ. ເຂົາບໍ່ເບິດບໍ່ເມືອເນາະ. ກໍວ່າຈັ່ງຊີ້ ຄົນ ຊຸມບໍ່ແຊນກໍຫຼິ້ນບໍ່ມື້ນັ້ນ ບຸນບັ້ງໄຟກໍໄດ້? ເພິ່ນກິນບັ້ງໄຟແລ້ວກໍເພິ່ນກໍເມືອ ເພິ່ນໄປວຽກ. ເພິ່ນ ວຽກ. ຈຸດບັ້ງໄຟກາງເວັນຊື່ໆເນາະ. ກາງຄືນເພິ່ນບໍ່ໄດ້ຢູ່. ບໍ່. ໂອ້ ຄິດວ່າເພິ່ນກໍຢູ່ຫຼິ້ນ. ຈຸດໃຫ້ແມ່ຕ່າງປະເທດເດ້. ຈຸດໃຫ້ແມ່ເພັດ ໄວ້ແມ່ເພັດບໍ່? ອໍ ຂຶ້ນແລ້ວໄຟເພິ່ນ. ເຈົ້າຫົວຈູດບໍ່? ບໍ່ ພໍ່ມັນໄປນຳ. ພໍ່ເຮືອນ ບໍ່ໄດ້ຈັບເດ້ ລາວຢ້ານ. ດຽວຈັບຫົວຈູດໂລດ. ດຽວໄປແຕ່ງສະຕາ. ແຕ່ງກັນທັນເລີຍເນາະ. ຄັນໃຫ້ພໍ່ຕູ້ຈັບກໍຊິຈັບບໍ່? ຈັບແລ້ວ ຈັບຊື່ໆເນາະ. ຈັບຫົວຈູດນັ້ນແຫຼະ ຈັບຂຶ້ນຫ້າງມັນນັ້ນແຫຼະ. ບໍ່ຫັນ. ຕາບອດນີ້ເຮັດແນວໃດເນາະ? ມັນບໍ່ເຄີຍ. ຢ້ານເນາະ. ຢ້ານ. ຈັບຫົວຈູດໂລດ. ສະແດງວ່າຊ່າງເພິ່ນຫາກໍມາລົງມືອີກນີ້ເນາະ. ໂຈະແຕ່ບຸນເນາະ ພໍ່ຕູ້. ໂຈະບຸນເດ້ ເພິ່ນເມົາເຫຼົ້າເດ້ ເມົາເບຍເນາະ. ມື້ມ່ວນກໍມ່ວນແລ້ວ ເພິ່ນກໍໂຈະກ່ອນແລ້ວ ງານກໍເນາະ. ຫາກໍໄດ້ໃຊ້ໄມ້ສອງອັນເນາະ. ຕັ້ງເນາະ ຕັ້ງໜ້າແກ້ວເດີ. ລຸມອີ່ຫຼີພີ່ນ້ອງເອີຍ. ພໍດີຕັ້ງບົວແກ້ວບັດນີ້ເນາະ. ຄົນລະຫ້ອງເລີຍຕິກັບສາຍຝົນນີ້. ພໍ່ຕູ້ຢາກຫ້ອງທາງເໜືອ ແລະ ທາງໃຕ້ບາດນີ້. ຈັກທາງໃດຊິຢາກ ທາງໃດກໍໄດ້ເນາະ. ບໍ່ ຜູ້ພໍ່ຕ້ອງນອນທາງເໜືອເດ້ ຜູ້ໃຫຍ່. ຜູ້ໃຫຍ່ຕ້ອງຢູ່ເໜືອບໍ່? ແມ່ນແຫຼະ ຜູ້ນ້ອຍຕ້ອງຢູ່ໃຕ້. ຕາມ ຜູ້ນຳພາເດ້. ຂຶ້ນເຮືອນພໍ່ຕູ້ມາແລ້ວ ບໍ່ມາບໍ່ໄດ້ແລ້ວ. ເຂົາບໍ່ວ່າຂຶ້ນເຮືອນນີ້ ບໍ່ໃຫ້ມາເລີຍ. ຄືພໍ່ຕູ້ມາແລ້ວ ມັນແລ້ວສະກ່ອນເນາະ ພໍ່ຕູ້ ວ່າສອງເທື່ອກໍເພິ່ນມາແຕ່ເທື່ອ ມາແຕ່ນີ້ກໍບໍ່ທັນທຳ ບໍ່ທັນ. ບໍ່ທັນທຳ ເຂົາມາຫຼາຍໄດ໋ ພວກມາກໍບໍ່ທັນ ກໍເຂົາມາແລ້ວພວກນະ. ຈັກຊາວຫຍັງແດ່ມາ. ຄັນບໍ່ນອນຄ້າງຄືນບໍ່ທັນດອກເນາະ ບ່າວແອນ. ບໍ່ທັນ ມັນໄກເນາະ. ຂະໜາດມື້ລະວ່າຊິມາຍໍຍັງບໍ່ທັນໄດ້ ອອກມາແຕ່ເຊົ້າມາຮອດນີ້ 10 ໂມງ. ມານອນແລ້ວ ຄັນມາລະ ກໍມານອນແລ້ວວ່າ ເຂົາເຈົ້າມານອນເດ້ພີ່. ນີ້ແຫຼະການເດີນທາງນະ ຈັ່ງວ່າເດີນມາເທື່ອໜຶ່ງ. ຍ້ອນມັນໄກເນາະ ຍ້ອນມັນໄກ 100 ກວ່າກິໂລເນາະ ເພື່ອມາຮອດບ້ານພໍ່ຕູ້ໂຈຍນີ້ ກະຈາກບ້ານບ່າວແອນມາຫາເຊໂນນີ້ກະ 10 ກວ່າກິໂລ 10 ບໍ່ ຫຼື 8 ນີ້ແຫຼະ ປະມານ 10. ຈາກເຊໂນມາຫາພີ້ກະພໍດີເປັນ 110 ແລ້ວ. 110 ເຂົ້າມາຫາບ້ານພໍ່ຕູ້ອີກກະປະມານ 6 ກິໂລ 7 ກິໂລ 117. ເພື່ອຈາກນີ້ໄປຫາບ້ານນ້ອງອາເບີຍກະ ມາທາງແວ່ດົງມົດນີ້ກໍຈັກເທົ່າໃດແຫຼະ. ທຳຕົວນີ້ໄປຫາພະລານລະ ພໍກັນລະ. ແມ່ນ ປະມານ 140 ຫຼັກ ປະມານ 140 ກວ່າຫຼັກນະ. ເພື່ອລວມໆແລ້ວນີ້ກໍໄດ້ ໄປກັບນີ້ 280 ຫຼັກເນາະ. ແມ່ນ ແມ່ນໃກ້ ມີສອງຖັງເນາະ ນ້ຳມັນສອງສາມຖັງພຸ້ນແຫຼະ ເພື່ອຮອດ. FC ຄອມເມັນຫາບ່າວແອນຢູ່ ບ່າວແອນຄືບໍ່ໄປດຸແທ້ວ່າ. ໂອ້ຍ ບໍ່ມີເງິນໃສ່ນ້ຳມັນນີ້ແຫຼະ. ຄັນມີເງິນໃສ່ນ້ຳມັນນີ້ກໍ ໂອ້ ພໍມາຢູ່. ບັດນີ້ ຄ່າໃຊ້ຈ່າຍມັນຫຼາຍ. ໄປກັບລົດກິນກໍ 150,000 ເນາະ ບ່າວແອນ. ແມ່ນແຫຼະ ລົດກິນຫຼາຍກວ່າຮອດບ່າວແອນ. ບ່າວແອນກິນມີແຕ່ມື້ລະ 30 ພັນ 35 ນີ້ໄດ໋. ມັນລົດກິນມັນ ມັນລົດກິນແສນປາຍແຫຼະ. ບັດຜົນທີ່ໄດ້ມາຖ່າຍຄລິບແຕ່ລະມື້ 100,000 ໂອ້ ບາດ ກຳໄລລອດພື້ນທັງນັ້ນເລີຍ. ໂອ້ ແຕ່ວ່າເອົາມີເນາະ ເຮັດໄປແຫຼະ ເຮັດໄປນີ້ແຫຼະ ໃຫ້ມາເລື້ອຍເນາະ ມັນນີ້ແຫຼະ ການເດີນທາງ ການຄ່າໃຊ້ຈ່າຍ ຄ່າໃຊ້ຈ່າຍມັນຫຼາຍ. ມື້ວານນີ້ກໍລົມຢູ່ບໍ່ວານນີ້? ໂອ້ຍ ລົມ ຄູ່ມື້ ລົມແຕ່ມື້ນີ້ ວານນີ້ບໍ່ ປະກາດວ່າ ບ້ານເຮົາກໍເນາະ ວານນີ້ບ່າວແອນວ່າຊິຕັ້ງໃຈຊິມາພີ້ໄດ໋ ວານນີ້ນະ ຮອດເຊໂນຄືວ່າໜາວແທ້ວ່າ. ແມ່ນບໍ່? ບໍ່ແມ່ນ ບໍ່ມີຜູ້ມານຳບໍ່? ມີ. ໃຜຊິມານຳເຈົ້ານະ? ບໍ່ ຂ້ອຍຕັ້ງໃຈຊິມາຜູ້ດຽວວານນີ້ນະ. ບໍ່ ແຊັດຫາເຈົ້າແລ້ວເຈົ້າອອກໄປເອົາໝາກງິ້ວ ແລ້ວຂ້ອຍຊິມາຜູ້ດຽວ. ກະຊັ້ນກະມາເລີຍເນາະ. ອາກາດຄືໜາວແທ້ວ່າ ໃສ່ເສື້ອໃສ່ໂຕຊິບາງໆນີ້ ໜາວ ເດ້ ຄືໜາວຢູ່ ຄືມາຊະ. ຂ້ອຍໃສ່ເສື້ອແຂນຍາວແລ້ວມື້ນີ້ນີ້. ອໍ ມີຜູ້ມານຳ ມື້ວານນີ້ມີຜູ້ມານຳ. ບໍ່ມ່ວນເນາະ ເປັນໝູ່ເນາະ. ຄິດວ່າຝົນຊິຕົກຫ້ຳບໍ່ວະ ໃສ່ໄປແຕ່ເສື້ອບາງໆນີ້ ແລ່ນກໍສອດປຸດໆແທ້. ບໍ່ ກໍມີໝູ່ໄປນຳມ່ວນແຫຼະເນາະ. ແມ່ນໆ ໄປຜູ້ດຽວບໍ່ມ່ວນເດ້. ຈັກໜ້ອຍເພາະວ່າ ໄປເປັນ ລົດເພເນາະ ໂສ້ຕົກເນາະ. ເສື້ອຕິດແຕກບໍ່ ຈະຢ້ຽວຂະມັງເລີຍຢູ່ຜູ້ດຽວ. ເຂົ້າໄປຫານ້ອງອາເບີຍມື້ນະ ມື້ຊື້ຂອງມາ ປ້າ ທາງປ່ຽວແຮງອີ່ຫຼີ ເຂົາຢ້ານແຮງອີ່ຫຼີ. ມາແຕ່ໄປຊ່ວຍໝູ່ ໝູ່ຕີຕົວເອງຕາຍຄະລໍໃນຂ້າງທາງ ເຮັດໄດ້ໃດ. ເອົາແລ້ວ ໄປບໍ່ໄດ້ແລ້ວ ໄປຜູ້ດຽວມີໝູ່ເນາະ. ແມ່ນ ຢ້ານ ກັບຄ່ຳໆນີ້ໄດ້ພໍ່ຕູ້ນະເນາະ. ເຂົາຄິດວ່າເຮົາມີເງິນມີຄຳໄປຊ່ວຍເລີຍ ທຸກຄົນເຂົາຈະໄປເຂົາຕີນະ. ແມ່ນແຫຼະ ຄົນມັນຫຼາຍນັກເລງແຖວນີ້ ແມ່ນວ່າເຂົາລັກເອົາລົດເມືອເດ້ ລັກເຂົາບໍ່ທັນຢູ່ໜອງບົວຕາຍມັບ. ຕຳກັນມື້ນະ ຕາຍເດ້ຜູ້ໜຶ່ງ. ຜູ້ຂີ້ລັກບໍ່? ຕຳໝູ່ຕາຍຊ້ຳ ຕຳໝູ່ຕາຍຊ້ຳ ລັກຂອງໝູ່ ຕຳໝູ່ໄປຕາຍຊ້ຳໂຕ. ລັກໃນບ້ານພໍ່ຕູ້ນີ້ບໍ່? ບໍ່ ບ້ານພຸ້ນ ຊຸມແລ້ວ ບ້ານເອົາບໍ່ຢູ່ແລ້ວ. ໂອ້ ບາບເນາະ ອັນນັ້ນ ບາບລັກຂອງໝູ່. ລັກເອົາຂອງໝູ່ມາເປັນຂອງໂຕນີ້ບໍ່ດີເນາະ. ເອີ ບໍ່ດີນະ ບາບ ບາບມັນໄວອີ່ຫຼີເນາະ ປານຈະຫຼວດເລີຍ. ໂອ້ ຮອດຈະຫຼວດເນາະ ບາບທັນຕາເຫັນອີ່ຫຼີ ຢາກໄດ້ ມື້ນັ້ນກໍໄປຕຳກັນຕາຍມື້ນັ້ນເລີຍບໍ່ພໍ່ເຖົ້າ? ເອີ ຢາກໄດ້ຂອງໝູ່ເປັນຂອງຕົວເອງເນາະ ເນາະ ໄປລັກຂອງເຂົາ ຜູ້ເຈົ້າຂອງວັດຖຸນີ້ເຂົາສາບເຂົາແຊ່ງ ເຂົາຫາມາເນາະ ເນາະ ເງິນຄຳ. ແມ່ນແຫຼະ ອັນນີ້ກໍຄືພໍ່ຕູ້ນີ້ກໍບໍ່ໄດ້ເຮັດຫຍັງໝູ່ຄູ່ ສາທຸ ເພິ່ນໄດ້ເຮືອນໄດ້ຊານ ເພິ່ນເຮັດໃຫ້ ສາທຸ. ຊື່ສັດກໍດີແລ້ວເນາະ ພໍ່ຕູ້. ໂດຍ ບໍ່ຕ້ອງເຮັດ ຕາບອດກໍບໍ່ໄດ້ວ່າບ້ານໃນເມືອງ ໝູ່ໃຫ້ຂໍກິນ ໝູ່ໃຫ້ແລ້ວກໍຢາ ໝູ່ໃຫ້ແລ້ວກໍຢາເນາະ. ໂດຍ ເຮົາບໍ່ໄດ້ວ່າໄປດ່າ ໂອ້ຍ ດ່າຈັ່ງຊັ້ນຈັ່ງຊີ້ເນາະ. ບໍ່ ບໍ່ເວົ້າເລີຍ. ຖ້າໝູ່ໃຫ້ກໍສາທຸເນາະ ພໍ່ເຖົ້າ. ຈະໄດ້ເຮົາບໍ່ມີ ຖ້າເຮົາໄປລັກຫັ້ນລັກນີ້ ໝູ່ແຮ່ງຊິກ່າວໃໝ່ ໃສ່ໂທດແຮ່ງບໍ່ມີ ແມ່ນ ຄຳເສຍແຮ່ງຕິກແລ້ວເວົ້າ. ເຂົາວ່າລູກເຕົ້າ ລູກບໍ່ຟັງຄວາມ ສັ່ງສອນນີ້ ບອກ ແມ່ນແຫຼະ. ຄັນພໍ່ບໍ່ບອກ ຊິໃຜຊິບອກ? ບໍ່ມີໃຜໄດ້ບອກເຈົ້າ. ແມ່ນຫັ້ນແຫຼະ. ແມ່ນແຫຼະ. ຄົນອື່ນເຂົາແຮ່ງຢ້ານເຮົາໄດ້ດີ ເຮົາຢ່າລື່ນແຫຼະ ເຮົາຢ່າລື່ນ ເຂົາອິດສາແລ້ວ. ອ້າວ ອິດສາແລ້ວ. ຄັນລູກເຮົາບໍ່ ຄັນລູກເຮົາບໍ່ເສດແຮ່ງກໍເຕັກລະ. ແມ່ນ. ສົມນ້ຳໜ້າເດ້ ໄປວ່າເນາະ. ອ້າວ ຄັນລູກເຮົາບໍ່ດີກໍເຮົາເປັນພໍ່ເປັນແມ່ແລ້ວ ບອກສອນເອົາ. ຖ້າໃຫ້ຄົນອື່ນມາບອກ ບໍ່ມີດອກ. ນີ້ແຫຼະ ຄືພໍ່ແມ່ຜູ້ຕ່າງປະເທດນັ້ນແຫຼະ ກໍເພິ່ນແລ້ວເບິ່ງແຍງຄູ່ມື້ຄູ່ເວັນ ແລ້ວກໍ ແມ່ນແລ້ວ ສັ່ງສອນໃຫ້ ສ່ຳລູກເພິ່ນເອງ ສັ່ງສອນ ສາທຸ ລູກເອີຍ ເພິ່ນໃຫ້ໄດ້ໃຫ້ມີ ມີເງິນເພິ່ນກໍ ຄ່ອຍບອກຄ່ອຍສອນນຳເນາະ. ໂດຍ ມີກໍມີຍ້ອນເພິ່ນແລ້ວ ໄດ້ກໍໄດ້ຍ້ອນເພິ່ນ ນັ້ນແຫຼະ. ຍ້ອນກໍໃຫ້ສັດຊື່ແຕ່ໝູ່ຄູ່ ໄປໄດ້ກໍໄດ້ຈ້ະ. ເພື່ອຈະໄດ້ຊ່ຳນີ້ ໂອ້ ເບິດຫຼາຍແສນເຕີບເດ້ນີ້. ໂອ້ ມັນແມ່ນຂອງນ້ອຍໆເດ້ນີ້. ເວົ້າຂໍໂທດນຳ ແຕ່ປູ່ແຕ່ຍ່າເຮົາກໍຍັງບໍ່ໄດ້ເນາະ. ຂະໜາດເຮັດຫ້ອງນ້ຳຍັງຍາກນະ. ໂອ້ຍ ສາທຸ ໄດ້ເງິນ ຄັນຫາເຮັດເອງນີ້ຊິໄດ້ຢູ່ບໍ່ພໍ່ເຖົ້າ? ໂອ້ຍ ຕາຍສອງເທື່ອຍັງບໍ່ໄດ້. ບໍ່ຈັກແນວຫາເງິນຫາຄຳເນາະ. ໂດຍ ມັນຍາກເດ້ພີ່ນ້ອງ. ເຂົາວ່າໄປສັ່ງກໍບໍ່ໄດ້ ໄດ້ແຕ່ຜ້າ ຈະໄປຟັນໃສເນາະ. ແມ່ນແຫຼະ. ບໍ່ມີ ໄປສັ່ງກໍບໍ່ມີ. ອ້າວ ຂະໜາດຢາກໄປປົວຕາຕົວເອງຍັງບໍ່ມີປັນຍາເນາະ. ອ້າວ ໂອ້ຍ ຕາຍແລ້ວ ຕາຍແລ້ວເນາະ. ເພິ່ນບໍ່ເບິ່ງ ຕາຍເຖິງແລ້ວ. ເວົ້າຟັງ ຕາເພິ່ນກໍປົວໃຫ້ ເຮືອນເພິ່ນໃຫ້ທຸກປະການ ເຮືອນກໍໄດ້ສອງຫຼັງເນາະ. ໂດຍ ໃຜເຄີຍເຫັນໃນເຮືອນສອງຫຼັງພ້ອມກັນບາດນີ້? ບຸນໃຫຍ່ລົ້ນທັບອີ່ຫຼີບາດນີ້. ທຸກປະການ ລຸກກໍບໍ່ໄດ້ ບຸນໃຫຍ່ລົ້ນທັບ ລຸກບໍ່ໄດ້ ໄປໃສກໍບໍ່ໄດ້ບາດນີ້. ແຕ່ໃຫ້ບ່າວແອນເຮັດໄດ້ ໃຫ້ບ່າວແອນເຮັດໄດ້. ໂອ້ຍ ອັນນີ້ກໍ ເມື່ອໄປໃສວ່ານັດໄປບຸນກໍບໍ່ມາ ນັ້ນລະ. ໂອ້ຍ ວ່າຕັ້ງໃຈໄປກິນຊີ້ນເຮືອນພໍ່ຕູ້ກ່ອນວ່າ. ເຫັນຊ່ຳບໍ່ມີຮອດຊີ້ນ ຍັງບໍ່ມີໃຜມາ. ບໍ່ມີກໍມາຫຼິ້ນມາທ່ຽວນີ້ແຫຼ້ວ. ແຕ່ລະຊາຍກໍບໍ່ມີໃຜມາ ເຂົາບ່າວພອນ ບ່າວລາມາ. ມາບໍ່? ມາ ເຂົາໄປຫຼິ້ນກາງຄືນນັ້ນ ພໍ່ບໍ່ໄດ້ໄປ. ວ່າພໍ່ຕູ້ບໍ່ໄປວ່າ ບໍ່ ວ່າພໍ່ບໍ່ໄດ້ໄປແລ້ວວ່າ. ໂອ້ຍ ມັນໄກນີ້ແລ້ວ ອີກຢ່າງເຮົາກໍບໍ່ໄດ້ຮັບງານຄືໝູ່ ບໍ່ນະ ຫຼິ້ນແບບວ່າ ອັນສະມາປິ ອັນພໍ່ບໍ່ໄປ ພໍ່ບໍ່ມັກຢອກແຊ່ສາວເດ້ ພໍ່ຢ່າແລ້ວວ່າ ຕອນນັ້ນແມ່ນໝູ່ຄູ່ເອງເດ້ ເພາະວ່າລາຍການເດ້ ຕອນທີ່ຕາ ເຂົາບໍ່ໄດ້ຖາມມາບໍ່ ໂອ້ ເປັນຈັ່ງໃດ ອັນຊີວິດຕອນນີ້ເຂົາບໍ່ໄດ້ຖາມບໍ່? ບໍ່ ເຂົາບໍ່ຖາມດອກ ບຸນສິນເຂົາບໍ່ຖາມ. ນີ້ນະເມືອປະ ຫຼິ້ນນຳແຂກຜູ້ສາວນີ້ຢ່າແລ້ວແຫຼະ ນີ້ນະ. ໝູ່ຄູ່ກໍຊິແປກ ຊິແປກຢູ່ດອກເນາະ ເມື່ອກ່ອນບໍ່ເຫັນໄປຫຼິ້ນໄປຫຍັງ. ເຂົາເຈົ້າກໍຖາມຢູ່ບໍ່ ສາຍຕາເຫັນຮຸ່ງແລ້ວບາດນີ້ ແນວນັ້ນແນວນີ້ນະ. ຖາມ ເຫັນແລ້ວບໍ່? ເຫັນໝົດ ເຫັນຄັກເນາະ. ໃຫ້ລົງບວດກໍຊິລົດໄດ້ ໄດ້ແລ້ວກໍວ່າ ລົງບວດກໍແນມເຫັນເນາະ. ຝົນຕົກມານີ້ ຫ້ວຍ ກັດອຶ່ງໃສ່ແລ້ວນີ້ເນາະ. ໂນ່ ຝົນຕົກນີ້ກໍຫາອຶ່ງກິນແລ້ວ. ສ່ຳເກີດໃໝ່ເນາະບາດນີ້ ສ່ຳເກີດໃໝ່. ພໍດີຝົນຕົກ ຈັ່ງຊິມາຫາພໍ່ຕູ້ບາດນີ້ ພໍໄດ້ມາກິນຕົ້ມອຶ່ງ. ໂອ້ ເອົາເປັນກະສອບ. ໂອ້ ໂທ້ ຈັກຈັ່ນນີ້ຄືຍັງບໍ່ຮ້ອງເນາະ. ຈັກຈັ່ນກໍມັນຮ້ອງກໍຢູ່ບໍ່ຫຼາຍ ຂອງຝົນບໍ່ໄດ້ຕົກ. ຝົນຕົກແຕ່ເກົ່ານີ້ ປາ ຕົກຢູ່ຫຼາຍໆ. ກໍຝົນຍັງບໍ່ຕົກເນາະ ອັນນີ້ເນາະ. ຕົກມັນກໍບໍ່ແຮງ. ບໍ່ ມັນຍັງຂຶ້ນແຕ່ກ້ອນດິນບໍ່ໄດ້. ຍະ ຍະ ຍະຢູ່. ຕົກແລ້ວ ໂອ້ຍ ວ່າຕົກແຮງຈ້າໆ ໂອ້ຍ ກິນໂລດ ອຶ່ງກະ ບໍ່ແຮງແລ້ວອັນນີ້. ມັນຮອດເດືອນ 5 ແລ້ວ ປົກກະຕິຈັກຈັ່ນມັນອອກແຕ່ເດືອນ 3 ເນາະ ແມ່ນ 3 ຄ່ອຍມັນກໍອອກແລ້ວ. ແມ່ນ ອັນນີ້ມັນຮອດເດືອນ 5 ປີນີ້ພໍ່ຕູ້ຊິໄປຈັບອຶ່ງໄດ້ຢູ່ດອກບາດນີ້. ໄດ້ແລ້ວ ໄດ້ແຕ່ຟັງສຽງມັນແມ່ນບໍ່? ໂອ້ ຟັງແຕ່ສຽງ. ພຸ້ນເຈົ້າໆໄປ ໄປເດ້ເນາະ ຈະຄ້ານໄປພຸ້ນແຫຼະ. ຈັກຊິຈັບປານໃດ ຢ່າແຮງເຕັກເນາະ. ບາດນີ້ ໂອ້ຍ ວ່າແຕ່ມັນຮ້ອງບາດນີ້. ຈັບຊິງູກິນ ຕາຍແລ້ວວ່າ. ແຕ່ລະປີກໍມີຢູ່ເນາະອຶ່ງນະ. ໂອ້ ແຕ່ລະປີ ຜູ້ລະສອງສອບກໍມີ. ໄກບໍ່ພໍ່ຕູ້ບ່ອນໄປກ້ານ? ກໍບໍ່ໄດ້ໄກນະ ປະມານ 3 ຫຼັກນັ້ນແຫຼະໄປ. ກໍບໍ່ເຫັນ 3 ຫຼັກຍ່າງໄປເພື່ອນ ຂາມາ ຄັນມີລົດຈັກກໍຈອດຫັ້ນແຫຼະ. ຂາມານັ້ນແຫຼະ ມັນຊິໜັກອຶ່ງ. ໄປຫາພຸ້ນ ຈອດຫັ້ນແຫຼະລົດຈັກ. ເຂົາບໍ່ລັກ ເຂົາບໍ່ລັກແລ້ວບໍ່? ໃຜໄປລັກ ບໍ່ມີໃຜລັກດອກ. ຂີ່ລົດໄຖໄປຫຼາຍຄົນ ສີ່ຫ້າຄົນຈັ່ງຊີ້ ສາມສີ່ຄົນຈັ່ງຊີ້. ຄັນຍ່າງໄປນີ້ ບັດໄດ້ອຶ່ງ ບັດຂາມານີ້ໜັກ ເມື່ອຍ. ພໍຊຸດນັ້ນເດ້ ໄດ້ອຶ່ງສອງກະສອບ. ເຮັດໄດ້ແລ້ວວ່າ ມາກໍບໍ່ໄດ້ ມາບໍ່ໄດ້. ສອບໜຶ່ງນີ້ກຸຍເອົາໄດ້ແລ້ວ ສອບໜຶ່ງ ກຸຍເອົາ ບໍ່ສອບໜຶ່ງມັນບໍ່ໄດ້ ເພາະວ່າຜູກໃສ່ຕິດກັນກັບເລາະຫ້ວຍເລີຍແລ້ວ ຂອງມັນອຶ່ງມັນຟູເນາະ ມັນຟູມາຕາມນ້ຳເນາະ ດຶງໄປເລີຍ ດຶງຈົນຮອດເຊ. ຮອດເຊແລ້ວກໍເອົານ້ຳໝາກປິດ ກໍດຶງເອົາເລີຍ ລອຍກໍດຶງເອົາ. ກໍດຶງໃຫ້ມັນງ່າຍຕິເນາະ ມັນໄປຕາມນ້ຳ. ຂຶ້ນໂຄກຕິບາດນີ້ ຕະພັງແລ້ວກະດຶງເອົາໄວ້ ແລ້ວກະເມືອແຕ່ສອບໜຶ່ງ. ເມືອພຸ້ນກັບມາເອົາອີກ. ນີ້ແຕ່ເຂົາບໍ່ລັກມາເບິດ. ເຂົາເຫັນລຽບຮ້ອຍແລ້ວ ເຂົາຊິດ່າທາງຫຼັງອີກ. ໂອ້ ວ້າວໄປປະເນາະ ເຂົາຊິດ່າ ງາງບໍ່ມີຄົນ ເອົາໄປແມ່ວ່າ. ເຂົາຈະວ່າ ໂອ້ຍ ໃຜໄດ້ຊົ່ວລີມາປະໄວ້ໃຫ້ກັນ ອັນນີ້ກໍ ເອົາຢູ່ໃນກະສອບ ຢ້ານວ່າໄປຫັ້ນໄປນີ້ບໍ່ທັນມາ ເຈົ້າຂອງບໍ່ທັນມາຈັ່ງຊີ້ ເອົາເນາະ. ເອົາແລ້ວ ໂຕບໍ່ເຫັນເນາະ ລະຕາ ຫ້ອງກໍບໍ່ເຫັນ ຫ້ອງບໍ່ເຫັນ ໄປແລ້ວວ່າ ເຂົາຈັບເອົາໄວ້ໃຫ້ແລ້ວ ເປັນ ຂ້າມມາກໍໜັກບໍ່ໂທໄດ້ອຶ່ງເນາະ. ໂອ້ 3 ຫຼັກມັນໃກ້ ອຶ່ງເຜົາ ອຶ່ງຍ່າງ ມີໝົດ. ພໍ່ຕູ້ໂຈ້ຍເຮັດແລ້ວບໍ່ ເຮືອນອັນກະຕ໊ອບນ້ອງອາເບີຍນະ ແລ້ວເລີຍ? ບໍ່ ພໍ່ຍັງບໍ່ເຮັດ. ໂອ້ ເຮັດ ຖາມວ່າບ່າວພອນມານອນຢູ່ວ່າໄດ້ ອັນບ່າວພອນ ໂອ້ຍ ເຮັດກະຕ໊ອບວ່າ ເຮັດກະຕ໊ອບ ດຸດດິນແລ້ວແລ້ວ. ພວກມື້ອື່ນທາງນຳສ້າງບໍ່ ຫຼືວ່າຈັ່ງໃດນີ້ແຫຼະ? ຂ້ອຍເຮັດຊັ້ນແຫຼະ ກວ່າແລ້ວນອນເຄືອໄມ້ເນາະ. ແມ່ນແລ້ວ ກໍຄ່ອຍໄປຊັ້ນແຫຼະ ຂ້ອຍເຮັດຄ່ອຍເປັນຄ່ອຍໄປນີ້ແຫຼະເນາະ. ສັ່ງສອນໃຫ້ຄຸມຄຸມເດ້ ເປັນຄົນໄດ້ກໍບໍ່ ບໍ່ເປັນຄົນເດັກນ້ອຍເນາະ. ແມ່ນແລ້ວ ເດັກນ້ອຍມັນບໍ່ມີຄົນສອນ. ເດັກນ້ອຍມັນ ບໍ່ຈັກ ເຊິ່ງບໍ່ເຊິ່ງກະສຽນ ເດັກນ້ອຍມັນຂາດຄວາມອົບອຸ່ນ. ບໍ່ມີຜູ້ໃຫຍ່ ບໍ່ມີໃຜຊິ ບໍ່ມີໃຜຮັກແພງ ສ່ວນວ່າເນາະ ໄປໃສມີແຕ່ໝູ່ຮ້າຍ ໄປໃສໝູ່ຈະຮ້າຍດອກ. ແມ່ນ ຄຳວ່າເປັນເດັກໂຄມລອຍເດ້ເນາະ. ມັນບໍ່ມີຜູ້ໃຫ້ ມັນຈະເປັນ ຫາເປັນນັກເລງມັນເທົ່ານັ້ນແຫຼະເນາະ. ແມ່ນແຫຼະ ນັ້ນແຫຼະ ເດັກນ້ອຍ. ກໍປະມານນີ້ເນາະພີ່ນ້ອງ ກໍບໍ່ໄດ້ມີຫຍັງຫຼາຍ ແວະວຽນເຂົ້າມາອັບເດດທາງເຮືອນພໍ່ຕູ້ເພິ່ນເລັກໆນ້ອຍໆ ກ່ອນຊິຫາທາງນ້ອງອາເບີຍກໍ ໂອ້ ມາກໍໄວອີ່ຫຼີ. ພຸ້ນແຫຼະ ຂຶ້ນເຮືອນພໍ່ຕູ້ໂຈ້ຍພຸ້ນແຫຼະ ຈັ່ງຊິມາໃໝ່ເນາະພີ່ນ້ອງ. ເວົ້າແທ້ບ່າວແອນ ອາທິດໜຶ່ງມາເທື່ອໜຶ່ງ. ຫາກໍເດືອນ 5 ນີ້ ຄັນວ່າຖືກເດືອນ 6 ນີ້ກໍອາດຈະບໍ່ໄດ້ມາອີກບາດນີ້. ເດືອນ 6 ພຸ້ນແຫຼະ ເຮັດຂຶ້ນ ເຮັດໄຮ່ເຮັດນາບາດນີ້ ເຮັດນາອີກ. ອັນນີ້ກໍໄດ້ ຈັກມື້ໃດແລ້ວເນາະ ແລ້ວແຕ່ຜູ້ໃຫຍ່ເພິ່ນເນາະ ແລ້ວແຕ່ຜູ້ໃຫຍ່ ແລ້ວພໍດີແລ້ວ. ປີໜ້າກໍຕາມ ຫຼືວ່າເດືອນ 12 ບໍ່ ເພິ່ນຈະຂຶ້ນກໍແລ້ວແຕ່ເນາະ ເພາະວ່າເຮົາກໍມີບ່ອນຢູ່ບ່ອນນອນແລ້ວເດ້. ຍາມໃດກໍພໍກໍບໍ່ຕາມເນາະ ອັນນີ້ ແມ່ນໆ ປີໜ້າ ເນາະ ປີໜ້າປີຮືກໍຕາມເນາະ. ແມ່ນໆ ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ. ໂດຍ ຂໍໂຕຈົບຄລິບກ່ອນເດີພໍ່ຕູ້ເດີ. ສະບາຍດີ ຢູ່ດີມີແຮງ. ຖືກລອດເຕີຣີເດີ.